ຈົ້າທີ່ມັນຈະກິນເນາະ ໂວ້ຍ. ສະບາຍດີ ມື້ນີ້ເຮົາກໍຊິມາກິນຕຳໝາກຫຸ່ງກັບຂາໄກ່ເນາະ. ມາ ເຮົາລອງມາກິນຢູ່ເທິງຕົ້ນໄມ້ວ່າມັນຊິເປັນຈັ່ງໃດ. ໄປ ຂຶ້ນເລີຍ. ຜູ້ຊົມ ມັນກິນຍາກ ກິນບໍ່ໄດ້. ເອົາ ຜູ້ຊົມ ມັນກິນຍາກ. ໂອ້ ບໍ່ກິນຢູ່ເທື່ອ ບໍ່ກິນດີກວ່າຢູ່ເທິງຕົ້ນໄມ້ນີ້ ອັນຕະລາຍ ດຽວຕົກມາແລ້ວບໍ່ໄດ້ກິນ. ໄປ ເພື່ອບໍ່ເປັນການເສຍເວລາ ໄປກິນເລີຍ. ດຽວອີກບ່ອນໜຶ່ງ ວ່າຊິຂຶ້ນມາກິນຢູ່ຕົ້ນໄມ້ ແຕ່ວ່າມັນກິນບໍ່ໄດ້ນະ ມັນກິນຍາກ. ແລ້ວວັນນັ້ນເຮົາຊິມາຫາວິວ ຫຼືວ່າຫາມຸມມາກິນ. ໄປ ເພື່ອບໍ່ເປັນການເສຍເວລາ. ມາ ບັດນີ້ເຮົາກໍຊິມາແກະມັນເລີຍ ເພື່ອບໍ່ເປັນການເສຍເວລາ. ອອກໄປແມ້ ເພື່ອບໍ່ເປັນການເສຍເວລາເນາະ. ມາ ແກະເລີຍ. ດຽວ ເຮົາມີແນວແນະນຳ ກໍຄືວ່າຂາດບໍ່ໄດ້ກໍຄື KFC ແລ້ວກໍມີສອງກ່ອງເນາະ ແລ້ວກໍສັ່ງມາແລ້ວກີ້ນີ້ ແລ້ວກໍຂາດບໍ່ໄດ້ກໍຄືນີ້ ບໍ່ຊັ້ນແລະແຄ້ນ ຮອດເດັດນະ. ເພື່ອບໍ່ເປັນການເສຍເວລາ ມາແກະເລີຍ. ອາບິດເນາະ ຊິແກະຂາໄກ່ກ່ອນເນາະ. ໂອ້ ທ່ານຜູ້ຊົມ ຂາບັກໃຫຍ່ເລີຍ. ໂອ້ ມັນທີ່ເຫຼືອນີ້ໄປໃສກໍບໍ່ຮູ້ເນາະ ແຕ່ວ່າກິນລະ ເອົານີ້ກິນ. ອາບິດເນາະ ຊິແກະຂາໄກ່ກ່ອນ ນີ້ທ່ານຜູ້ຊົມ. ກິນກ່ອນກຳນົດບໍ່ໄດ້. ຂາເຮົາບ້ານທ່ານຜູ້ຊົມ ບໍ່ມີຜູ້ກິນນຳ ກິນຜູ້ດຽວຄືເກົ່າ. ໂອ້ ທ່ານຜູ້ຊົມ ນີ້ ວ່າຊິແກະສົດເນາະ ກໍບໍ່ແກະ ເອົາໄວ້ກິນທີຫຼັງ. ນີ້ ໂອ້ ປາແດກທ່ານຜູ້ຊົມ ເປັນຕອນເລີຍ. ບັດນີ້ບໍ່ໄດ້ເອົານ້ຳມາເນາະທ່ານຜູ້ຊົມ. ຂໍແກະກ່ອນ ແນະນຳຂາໄກ່ກ່ອນ. ຂາໄກ່ນີ້ຂາລະປະມານ ບໍ່ອວດລວຍເນາະ ກະຂາໜຶ່ງກະ 10,000 ກີບ. ໂຕທີ່ຄູວຽງ ບອກອີ່ຫຍັງວະ ກິນ ຫິວ ເອົາ ລືມເອົາເຂົ້າມາ ພີ່ນ້ອງ. ບ່ອນໃໝ່ເດີ ອັນນີ້ມັນບໍ່ແມ່ນບ່ອນເກົ່າ. ມາບ້ານແລ້ວມາເຮັດ ບ້ານເຮົາກະຢູ່ປະມານບໍລິຄຳໄຊ ທ່ານຜູ້ຊົມ. ນີ້ ຕຳບັກຫຸ່ງ ຮ້ານເພິ່ນໃຫ້ໜ້ອຍ ເຮົາສັ່ງອອນລາຍເນາະ ສັ່ງມາຈາກຟູດແພນດ້າເລີຍທ່ານຜູ້ຊົມ ຫຼາຍໆ ເພື່ອແຊບ. ໂອ້ຍ ໂອ້ຍ ມາ ເລີ່ມຕົ້ນມາຈາກການ ນີ້ເລີຍ ມາກິນ. ເອົາ ເລີ່ມນີ້ກ່ອນ ມັກແຮງອັນນີ້. ທ່ານຜູ້ຊົມ ເໝັນ. ເອົາ ລືມຊອດ. ໂອ້ຍ ແຊບ ເຜັດ. ຢາກຮູ້ວ່າຮ້ານຫຍັງ ຮ້ານຕຳສະບາຍໃຈ ບໍ່ໄດ້ໂມ້ ປາແດກເໝັນ. ແກະຊອດກ່ອນ ມັນເປັນຊອດ ໂລຊາເນາະ ລືມເອົາເປັນຂວດມາ ຢູ່ເຮືອນມີຢູ່. ແກະເລີຍ. ຢ່າຟ້າວເນາະ ແກະຊອດກ່ອນ ຍັງບໍ່ຟ້າວກິນຫັ້ນນະ. ໂອ້ ຊອດ. ທ່ານຜູ້ຊົມ ມາກິນຕໍ່. ຢູ່ນ້ຳລາຍ. ກອບເນາະ ຫາກະຈືນແບບໄດ້ໄປຮັບ ໄປຊື້ເອົານຳເພິ່ນ ແຊບ. ທ່ານຜູ້ຊົມ ແຊບ ເບິ່ງກະຮູ້ເນາະ ຄືຊິແຊບ ທ່ານຜູ້ຊົມ. ແຊບ. ກິນຜູ້ດຽວຕາມເຄີຍ. ຜູ້ນັ້ນລາວບໍ່ຢູ່ເນາະ ລາວວ່າລາວບໍ່ວ່າງ ລາວກໍເລີຍກິນແຊບໆແບບຜູ້ດຽວ. ຢູ່ໄຮ່ຢູ່ນາຄືເກົ່າ ແຊບ. ແລ້ວກໍແລ້ວເຂົ້າສວຍເລີຍທ່ານຜູ້ຊົມ ກິນບໍ່ເບິດດອກ. ຂາໄກ່ບັກໃຫຍ່ ເອີ ຄຸ້ມ. ກິນສ່ວນໄກ່ ສ່ວນ ແຊບ ສ່ວນມັນຝຣັ່ງ ມາຈາກປະເທດອິນເດຍເນາະ ແຊບ ບໍ່ເວົ້າເລີຍ. ມາຖ່າຍບ່ອນໃໝ່ ບໍ່ແມ່ນບ່ອນເກົ່າ ທ່ານຜູ້ຊົມ. ແຊບ ບ່ອນເກົ່າ. ວ່າຊິເອີ້ນງົວມາກິນຍຳ ມັນຊິຊົນ. ໂອ້ຍ ກິນບໍ່ເບິດທ່ານຜູ້ຊົມ ຜູ້ດຽວ. ຫຼາຍຄົນອາດຊິຖາມວ່າ ໃຜເປັນມືກ້ອງໃຫ້ດາວ ຄອມເມັນມາເລີຍ. ມືກ້ອງເປັນຈັ່ງໃດ ເຮັດຈັ່ງຊັ້ນເຮັດຈັ່ງຊີ້ຫຍັງ ລາວແມ່ນຜູ້ໃດ ຈັກປີຫຍັງນະ. ນີ້ ຊຸມ ເພື່ອບໍ່ເປັນການເສຍເວລາ ກິນຕໍ່. ແຊບ ຕຳບັກຫຸ່ງ ແຊບ ເໝັນ ເຜັດ. ແຄ້ນ ແຄ້ນຄໍ ບໍ່ໄດ້ໃຊ້ໄມ້ຖູເນາະ ມັນໃຊ້ຍາກ. ໂອ້ ມັນແດດ ແລ້ວມັນສ່ອງນະທ່ານຜູ້ຊົມ. ມາກິນຕໍ່ ມີແຕ່ທ່ານຜູ້ຊົມເນາະ ມາ. ຄຸນ ຂາເຮົາບ້ານ ຂາດບໍ່ໄດ້ ນັດກັນແລ້ວ ຕຳບັກຫຸ່ງ ກິນໝາກເຜັດທ່ານຜູ້ຊົມ ປາກເຫວີ. ໂອ້ຍ ແໜ້ນຫຼາຍ ແໜ້ນຫຼາຍ ຍັງບໍ່ພໍອີກ ແໜ້ນອີກ. ວ້າ ຊີ້ນ ທ່ານຜູ້ຊົມ ເປັນຕາແຊບ. ບໍ່ຕ້ອງວ່າຫຍັງ ກິນຕໍ່ໄປທ່ານຜູ້ຊົມ ລົງທຶນຊື້ມາໃຫ້ກິນແລ້ວ ກິນແລ້ວໃຫ້ເບິ່ງ. ໃຫ້ທ່ານຜູ້ຊົມຄອມເມັນເບິ່ງເອົາ ທ່ານຜູ້ຊົມ. ຮ້ອນ ມັນຍັງຮ້ອນຢູ່ທ່ານຜູ້ຊົມ. KFC ປະເທດລາວ ທ່ານຜູ້ຊົມ. ເອົາໄປເອົາມາຊິກິນແຕ່ຂາໄກ່ ບໍ່ໄດ້ກິນແຕ່ອັນຕຳບັກຫຸ່ງເນາະທ່ານຜູ້ຊົມ. ມີແຕ່ທ່ານຜູ້ຊົມ ທ່ານຜູ້ຊົມ ນີ້ ເຫັນບໍ່ທ່ານຜູ້ຊົມ ນີ້ແຫຼະ ອັນປາກນີ້ ທ່ານຜູ້ຊົມ. ຄຳສຸດທ້າຍ ອັລຕິເມດກັນເລີຍໄປ ຜູ້ຊົມ. ເພາະວ່າເຮົາອີ່ມແລ້ວ ເຮົາໄປກິນເຂົ້າມາຢູ່ເຮືອນເຮົາ ທ່ານຜູ້ຊົມ. ອີ່ມ ກິນບໍ່ເບິດທ່ານຜູ້ຊົມ ຂານີ້ຂາດຽວຍັງກິນບໍ່ເບິດ ຄຸ້ມອີ່ຫຼີນະທ່ານຜູ້ຊົມ. ນະ ທ່ານຜູ້ຊົມ ກ້ອນຫີນຈະກິນ ໂອ້ຍ ເອີຍ ເອີຍ ລົມ. ຖົງຢາງມັນປິວຢູ່ພຸ້ນ ເຈົ້າຖິ່ນຢາກກິນເນາະ ໂວ້ຍ ວ່າມຶງຢ່າຟ້າວອີ່ມ ກິນຕົວະ. ທຸເລດເນາະ. ນັ້ນວ່າເຈົ້າຖິ່ນຢາກກິນ ເມື່ອກີ້ມັນຕົກນະ. ແຊບ ລົງທຶນຊື້ເອງ. ແຊບ ໂອ້ ທ່ານຜູ້ຊົມ. ທຸກຄົນ ລືມຂອງຫວານ. ຄວາມເຈົ້າຖິ່ນຢາກກິນ ແມ່ງເອີຍ. ຂີ້ຊາຍຈົນປັດເຂົ້າປຶດມື. ປ້າ ເຮົາເລີຍ ໂຄດອັນນັ້ນເດ້ ໃຈຮ້າຍເດ້. ປ້າໂທ້ ຕຳບໍ່ສຸດ ເຈົ້າຖິ່ນໄດ້ກິນ ເຈົ້າຖິ່ນເຮັດເສັ້ນເນາະ ໂດນັດ ຂອງເຫຼືອ ບໍ່ແມ່ນ ບໍ່ຢອກ ອັນນີ້ຊື້ໄວ້ກິນເນາະ. ຊື້ມາຈາກໄອຕິກໝໍ້ ມັນບໍ່ແມ່ນຂອງເຫຼືອເດ້ ຂອງເອົາມາກິນ. ລົມມາແຮງ ແຊງທາງໂຄ້ງ ຕີຝຸ່ນ ທ່ານຜູ້ຊົມ. ລືມເອົານ້ຳມາ ຕາຍຄັກ. ເຮົາຊິບໍ່ກິນທາງນອກ ເຮົາຊິກິນແຕ່ທາງໃນເນາະ. ໃຫ້ເບິ່ງ ຂອງຫວານ. ອີ່ມເລີຍ ເປັນຄົນກິນໜ້ອຍອີກ. ລືມເອົາໝາມາຂີ້ ຄືເຫັນເປັນຂີ້ເນາະ ແລ້ວມັນກໍຊິເປັນສີຊິດູ. ລືມເອົາໝາເນາະ ທ່ານຜູ້ຊົມ ເອົາໝາມາຂີ້ໃສ່ແລ້ວກໍກິນລົງ. ແຊບ. ຕຳບັກຫຸ່ງກິນບໍ່ເບິດ ຂາໄກ່ກິນບໍ່ເບິດ ບໍ່ແມ່ນຈົ່ງໃຫ້ໃຜເດ້ ກິນບໍ່ເບິດອີ່ຫຼີ ເອົາເມືອເອງ ເອົາມາຜູ້ດຽວເນາະ ລົດມາຜູ້ດຽວ. ດຽວຊິເອົາໃຫ້ເບິ່ງ ເຮົາມາຜູ້ດຽວອີ່ຫຼີ ຍັງບໍ່ໄດ້ຕົວະອີ່ຫຍັງອີກ ເຮົາມາຜູ້ດຽວ ເຮົາຂັບລົດມາເອງ. ອັນມື້ກີ້ເນາະ ບໍ່ໄດ້ຕົວະອີກ ອັນຜູ້ມື້ກີ້ລາວມາຖ່າຍ ເຮົາໄປຈ້າງມາ ດຽວນີ້ 20,000 ຍັງແພງ 20,000 ເວົ້າເປັນເງິນລາວກະຫັ້ນແຫຼະ 20,000 ກີບ. ເອົາອີ່ມເນາະ ອີກກ້ອນນີ້ເຮົາຊິບໍ່ກິນເນາະ ເຮົາຊິເອົາໄວ້ເມືອເຮືອນ. ເອົາ ເຈົ້າຖິ່ນນີ້ໂພດເດ້ ຫ່ວຍ ເອົາໄດ້ນີ້. ເອົາ ທ່ານຜູ້ຊົມ ອີ່ມເນາະ ບາດນີ້ເຮົາກະຂໍລາໄປກ່ອນ. ມາ ຊ້ຳກ່ອນທ່ານຜູ້ຊົມ ນີ້ ຊ້ຳໃຫ້ມັນເບິດຊະ ຂານີ້ເອົາເມືອ. ທຸເລດໂພດ. ຈັກເອື້ອມຈັກອີ່ຫຍັງ ຈັກກິນຫຸເຫະອີ່ຫຍັງ. ແຊບທ່ານຜູ້ຊົມ. ເປື້ອນ. ຖ້າຢາກໃຫ້ເຮົາກິນຫຍັງຕໍ່ ແລ້ວກໍກົດໄລ ແລ້ວກໍກົດ Subscribe ກົດກະດິ່ງໃຫ້ເຮົາພ້ອມ ເພື່ອໃຫ້ເຮົາບໍ່ຄຽດ ແລະ ຄອມເມັນມາໂລດວ່າຢາກໃຫ້ເຮົາກິນຫຍັງ. ເຂົາແນມເຮົາທ່ານຜູ້ຊົມ. ມາ ໄປກ່ອນ. ປິດກ່ອນ. ດຽວບໍ່ຟ້າວ ຄຳໜຶ່ງ. ແຊບ. ກົດໄລ ກົດ Subscribe. ກົດກະດິ່ງ ເພື່ອໃຫ້ເຮົາບໍ່ຄຽດ.